ພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ດັ່ງນັ້ນ, ກອງບັນຊາການທະຫານເມືອງຈັນທະບູລີ ຈຶ່ງໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2018 ແລະ ວາງທິດທາງແຜນການປະຈຳປີ 2019 ຂຶ້ນ, ໂດຍຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ, ທ່ານພົນໂທ ວົງຈິດ ໄຟສະຫວ່າງ ຮອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານພັນໂທ ວົງຄຳຈັນ ສິງສຸວັນ ຫົວໜ້າກອງບັນຊາການທະຫານເມືອງຈັນທະບູລີ ໄດ້ຂຶ້ນຜ່ານບົດລາຍງານໃນໜຶ່ງປີຜ່ານມາໃຫ້ຮູ້ວ່າ ຄະນະພັກ, ຄະນະບັນຊາ ໄດ້ຖືເອົາວຽກງານສຶກສາອົບຮົມການເມືອງ, ນຳພາແນວຄິດເປັນວຽກງານໃຈກາງໃນການກໍ່ສ້າງພັກ, ກໍ່ສ້າງພະນັກງານ, ສຶກສາອົບຮົມຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ແລະ ມະຕິຕ່າງໆຂອງຂັ້ນເທິງ ແລະ ເອົາໃຈໃສ່ເຮັດໜ້າທີ່ປ້ອງກັນຄວາມສະຫງົບຢ່າງຮອບດ້ານ ແລະ ມີຄວາມພ້ອມຕະຫຼອດເວລາ, ໂດຍຍຶດໝັ້ນໜັກແໜ້ນທີ່ຈະສ້າງໃຫ້ກອງທັບກາຍເປັນກອງທັບທີ່ມີແບບແຜນທັນສະໄໝ, ສອດຄ່ອງຖືກຕ້ອງກັບໄລຍະໃໝ່ຂອງການປະຕິວັດ, ສາມາດເຮັດຫຼ້ອນໜ້າທີ່ເປັນເສົາຄ້ຳອັນແຂງແກ່ນຂອງພັກ, ເປັນກຳລັງບໍລິສຸດຂອງປະເທດຊາດ ແລະ ຈົງຮັກພັກດີຕໍ່ຜົນປະໂຫຍດຂອງປະຊາຊົນບັນດາເຜົ່າຢ່າງສົມກຽດ. ຍາມໃດກໍຢືນຄຽງຂ້າງປະຊາຊົນ, ສ້າງສາພັດທະນາປະເທດຊາດກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງ. ເວົ້າລວມແລ້ວ, ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາ, ຕະຫຼອດຮອດນາຍ ແລະ ພົນທະຫານ ໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ ແລະ ເຮັດສຸດກຳລັງ, ສາມາດຍາດໄດ້ຫຼາຍຜົນງານອັນພົ້ນເດັ່ນ. ກອງປະຊຸມໄດ້ຈັດຂຶ້ນໃນວັນທີ 1 ມີນາຜ່ານມາ ຢູ່ທີ່ສະໂມສອນເມືອງຈັນທະບູລີ.